ສະບາຍດີ ຢູ່ກັບຂ້າພະເຈົ້າຄົນຈົນສະຕູດິໂອ. ຄລິບນີ້ຈະພາມາເບິ່ງຄວາຍອຸ່ນ. ຕົວນີ້ກໍເປັນເສັ້ນທາງເຮົາໄປອ້ອຍເນາະ ເຮົາໄປແຕ່ນອ້ອຍ ມັນເຮັດຄອຍໃສ່ແຖວນີ້. ຈັກໜ່ອຍເຮົາຈະລົງເບິ່ງ. ອັນນີ້ກໍຄືບ່ອນມັນຢູ່ເນາະ. ທີ່ຈິງນີ້ເປັນທາງຂຶ້ນໄປອ້ອຍຂອງເຮົາ ມັນກໍຫາກະມາ ມາເບິ່ງສະພາບຂອງມັນນີ້. ອັນນີ້ກໍຄືບ່ອນເບາະໝູທີ່ມີຄວາຍຢູ່ ແລ້ວກໍທາງນີ້ ຕົວນີ້ ອັນນີ້ກໍຄືສະພາບມັນເຮັດໃໝ່ໆເນາະ ຄືຈະບໍ່ແມ່ນເຂົາເກົ່າແລ້ວ. ເຮົາຈະເຈາະເບິ່ງຕອນນີ້. ອັນນີ້ຄືສະພາບຮູຂອງມັນ ແຕ່ຍັງບໍ່ເຫັນຄັກ. ໜ້າຈະແມ່ນຮູທາງນີ້ລະ ພາມາເບິ່ງຮູມັນນີ້ ຮູໜ້າຈະແມ່ນຮູຕົວນີ້ແຫຼະ ຮູເປົ້າໝາຍຂອງເຮົາເນາະ. ເຈີໂຕມັນແລ້ວ ຊິໃຫ້ໂທລະສັບເບິ່ງກ່ອນ. ວ້າວ ອັນນີ້ຄືສະພາບໂຕຂອງມັນເນາະ. ໂອເຄ. ອັດໄວ້ເບິ່ງໜຶ່ງກ່ອນ ຕົ້ນໄມ້ມາເຮັດພອງຊິ. ໂອເຄ. ວ້າວ. ລຽບຮ້ອຍ. ອຸ່ນ ນີ້ຄືສະພາບອຸ່ນເນາະ ຈັບໄດ້ລຽບຮ້ອຍລະ. ອັນນີ້ກໍຄືສະພາບອຸ່ນ ເຮົາຈະຍັດໃສ່ບ່ອງເຂົ້າມາ. ທຳມະດາ ບໍ່ໃຫຍ່ສ່ຳໃດ. ອັນນີ້ຄືຂີ້ຂອງມັນເນາະ. ຄລິບນີ້ກໍຖືວ່າຈົບຂຸດອຸ່ນນີ້. ເຮົາຈະຍັດໃສ່ບ່ອງເລີຍ. ໂອ້ ຄັບ ຄັບເວີຍ. ໂອ້ ໃສ່ບ່ອງບໍ່ໄດ້ ຈັ່ງໃດບາດນີ້? ໂອເຄ ຮຽບຮ້ອຍ. ສຳເລັດໄປ ຂຸດອຸ່ນມື້ນີ້. ສຽມໝາກຫຼຽວ ອຸປະກອນຄືສຽມແລ້ວກໍມີດອັນດຽວເນາະ. ເຮົາຂຸດງ່າຍໆ ມາເຂົ້າ ມັນກຳລັງເຂົ້າໃໝ່ໆ. ຄລິບນີ້ກໍຈະຂໍຈົບພຽງສ່ຳນີ້. ຢ່າລືມຝາກກົດໄລ ກົດແຊ ກົດ Subscribe ເພື່ອເປັນກຳລັງໃຈໃຫ້ຂ້າພະເຈົ້າເຮັດຄລິບຕໍ່ໄປ. ຂໍຂອບໃຈຈາກໃຈຄົນຈົນ. ອຸ່ນຕົວໜຶ່ງພໍແລ້ວມື້ນີ້.